ຫຍັງ? ວິທີຕອບຕົວນັ້ນ I ຫຍັງ? I ຕອບແບບເຕັມຮູບແບບເດີ ຕົວນີ້ເດີ ແລ້ວອາຈານຊິບອກວ່າຕອບແບບໃດ ເອົາເຕັມຮູບແບບ ແລ້ວຈຶ່ງໄປຈ້ອນວ່າເວົ້າແບບໜຶ່ງອີກໄດ້ເນາະ. I ຫຍັງ? I ປົກກະຕິ ຂ້ອຍປົກກະຕິເນາະ ຂ້ອຍປົກກະຕິ I ຫຍັງ? Go to bed. I go to I usually ຫຍັງ? I usually go Go to bed. Go to bed ເດີ go to bed go to bed. ຄັນເວົ້າ bed bed ຕົວນີ້ເວົ້າຍາກຫຼາຍ ເວົ້າວ່າ go to sleep ເລີຍຊະເນາະ go to sleep ເອົາຕາມໂຕນີ້ go to bed or go to sleep. At ຫຍັງ? At. I usually go to sleep. At. ເຮົາໃສ່ at ເລີຍເດີ ຄັນວ່າເວລາ ເວົ້າເວລາທີ່ເປັນໂມງຢູ່ໃນແຂນເຮົານີ້ນະ ນາລິການີ້ນະເນາະ ເຮົາເວົ້າຄຳວ່າ at ໃສ່ທາງໜ້າມັນທຸກເທື່ອເດີ ອັນນັ້ນແມ່ນ at ໃສ່ກັບເວລາທີ່ເປັນໂມງຫັ້ນເນາະ. At ຫຍັງ? Seven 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 10 ໂມງເຄິ່ງ. ໂອເຄ 10 ໂມງເຄິ່ງ ພາສາອັງກິດວ່າ at ເອົາເປັນຕົວເລກເດີ ແລ້ວອາຈານຊິພາເວົ້າອີກ at. ໂອເຄ ເພື່ອເວົ້າໃຫ້ມັນງ່າຍຂຶ້ນເນາະ ພວກເຈົ້າເວົ້າເປັນຊົ່ວໂມງໄປເລີຍເດີ ເອົາຊົ່ວໂມງ ເອົານາທີ ເວົ້າເປັນໂຕໄປເລີຍເດີ. ເຮົາກໍເວົ້າວ່າ 10:30 ເນາະ ຫຼືເຮົາບໍ່ເວົ້າແບບນີ້ ເຮົາກໍເວົ້າແບບນີ້ ເວົ້າແບບນີ້ຫັ້ນຢາກຍາວເນາະ ແຕ່ວ່າແລ້ວແຕ່ຄົນນິຍົມເດີ at 10:30 ເລີຍເນາະ. ອັນນີ້ແມ່ນເວົ້າເອົາຊົ່ວໂມງ ແລ້ວເອົານາທີໄປລຽງກັນຕາມລຳດັບໄປເລີຍ. ຄັນວ່າເວົ້າໄຂວ້ກັບອັນນີ້ນະ half 30 ແມ່ນ half ເນາະ ເຄິ່ງໜຶ່ງຂອງ 60 ເດ້. Half ຫຍັງ? Half past past ຕົວນີ້ປາຍເດ້ເນາະ half past 10 ເດີ. ເວົ້າຈັ່ງຊີ້ກໍໄດ້ ແລ້ວແຕ່ຜູ້ໃດຊິເວົ້າເດີ. I usually go to bed, I usually go to bed or I usually go to sleep at 10:30 or half past 10 ເນາະ half past 10. ໃສ່ PM ກໍໄດ້ ບໍ່ໃສ່ກໍໄດ້ເດີ. ເຮົາບໍ່ໃສ່ເນາະ ເພາະວ່າປົກກະຕິເຮົາເວົ້າກາງຄືນເລີຍເນາະ ກາງຄືນມີ at night at night ເຮົາບໍ່ໃສ່ກໍໄດ້ ອັນນີ້ໃສ່ PM ກໍໄດ້ ກາງຄືນເນາະ. ເຮົາໃສ່ກໍໄດ້ ບໍ່ໃສ່ກໍໄດ້. ເຮົາບໍ່ໃສ່ກໍລະນີທີ່ຮູ້ວ່າມັນເປັນກາງຄືນແລ້ວ ຄັນເຮົາບໍ່ຮູ້ແລ້ວຈຶ່ງໃສ່. ໂອເຄ I usually go to bed or I usually go to sleep at 10:30 or half past 10. ໃສ່ at night ຕື່ມກໍໄດ້ເດີ ອັນນີ້ເດີ at night at ຄົນລະ at ເດີ ຕົວນີ້ໃສ່ໄດ້ເນາະ. ຫຼືຄັນເຮົາບໍ່ເວົ້າເຕັມປະໂຫຍກຈັ່ງຊີ້ນະ ເຮົາເວົ້າແຕ່ນີ້ໄປເລີຍກໍໄດ້ເນາະ. ເອົາແຕ່ທ່ອນນີ້ກໍໄດ້ ເອົາແຕ່ໃຈຄວາມເບິດ. ອັນນີ້ແມ່ນໃຈຄວາມມັນຢູ່ພີ້ເນາະ ຕົວຫຼັກມັນ ເຂົາຖາມໂມງແລ້ວ ເຮົາບອກໂມງເລີຍກໍແລ້ວ ແຕ່ວ່າເຮົາຕອບຈັ່ງຊີ້ໄດ້ເນາະ ຕອບຈັ່ງຊີ້ ຕອບຈັ່ງຊີ້ຟັງແລ້ວກໍເຕັມໃຈຕອບຫັ້ນນະເນາະ. ຄັນເຮົາບໍ່ຟ້າວແຮງກໍຕອບເບິດປະໂຫຍກນີ້ ຄັນເຮົາຟ້າວແລ້ວກໍຕອບນີ້ເນາະ. What time do you usually go to bed or go to sleep at night? At 10:30 ໄດ້ຄືກັນ ຫຼືວ່າ I usually go to sleep at 10:30 at night. At night ນີ້ເວົ້າກໍໄດ້ ບໍ່ເວົ້າກໍໄດ້ເນາະ. ໂອເຄ ມີຕໍ່ໆອີກບໍ່? Question number one ອັນນີ້ number one ເດີ. ໂອເຄ should ຫຍັງບັດນີ້ນະ? Should ຫຍັງ? Should you go to bed? To bed. To sleep. Should you go to bed ເນາະ Should you go to bed or should you go to sleep? ຕົວສຸດທ້າຍແມ່ນຫຍັງ? Early. Earlier ເນາະ. Earlier. Earlier. Should you go to ຫຍັງ? Should you go to bed or should you go to sleep earlier? ເຈົ້າຄວນໄປນອນ ຄຳວ່າ earlier ຕົວນີ້ໄວຂຶ້ນເດີ. ທຳມະດາແປວ່າກ່ອນເນາະ ກ່ອນກໍໄດ້ ຫຼືວ່າຄັນເວົ້າເລື່ອງຄຳວ່າ early ນີ້ແມ່ນແປກເນາະ. Early ແມ່ນຄັນຕອນເຊົ້າມັນແຕ່ເຊົ້າເນາະ. ຄັນເວົ້າເລື່ອງຕອນແລງມັນໄວເດີ ຫົວຄ່ຳມັນນະກໍໄດ້ເນາະ. ແລ້ວແຕ່ສະຖານະການມັນແປໄປເນາະ. Should you go to bed or go to sleep earlier? ເຈົ້າຄວນໄປນອນໄວຂຶ້ນບໍ່? ອັນນີ້ມັນເປັນຄຳຖາມທີ່ຕອບວ່າ yes or no ເນາະ. ສົມມຸດວ່າ yes ກໍໄດ້ ຫຼືວ່າ ສົມມຸດເຮົາຄິດວ່າຕົວນີ້ຫັ້ນນະ ຕົວນີ້ມັນຄ່ຳເນາະ ເຮົາກໍເວົ້າອັນຕົວຖາມ ແຕ່ວ່າເຈົ້າຄວນໄປນອນໄວຂຶ້ນບໍ່ເນາະ. ສົມມຸດວ່າແມ່ນແລ້ວ ຄວນໄປນອນ ກໍ yes ກໍໄດ້ເນາະ ວ່າ yes ລະກໍໄດ້. Yes, I should ອັນນີ້ເວົ້າກໍໄດ້ ບໍ່ເວົ້າກໍໄດ້. Yes, I should ຫຼືເຮົາເວົ້າວ່າສ່ຳນີ້ກໍໂອເຄແລ້ວເນາະ ບໍ່ມີບັນຫາເນາະ ສ່ຳນີ້ກໍບໍ່ເດິກຫັ້ນນະ. ກໍລະນີເຮົາຄິດແບບນັ້ນ ໃສ່ I think ເນາະ ໃສ່ I think ກໍໄດ້ເດີ ວິທີການຕອບເນາະ. I think it's okay ມັນກໍທຳມະດາເນາະ. ຄຳ it is it is ນະ ຫຍໍ້ມາເປັນ is ເລີຍເດີ ເວລາໃຊ້ຕົວຈິງເດີ. It's okay ເນາະ. It's okay. It's okay. ເພາະວ່າ yes, I should ຫຼືວ່າ I think it's okay ເນາະ ຂ້ອຍຄິດວ່າພໍດີແລ້ວສ່ຳນີ້ນະ ເພາະມັນບໍ່ເດິກເດ້. ອັນນີ້ແລ້ວແຕ່ເດີ ຜູ້ໃດຊິຕອບແນວໃດກໍໄດ້ເນາະ. ອັນນີ້ເປັນຄວາມເຫັນເດີ ຖາມຄວາມເຫັນ. ແຕ່ວ່າອັນນີ້ຖາມຂໍ້ມູນມັນເນາະ ວ່າຈັກໂມງ. ອັນນີ້ມັນຖາມຄວາມເຫັນເຮົາ ຄວນຫຼືບໍ່ຄວນຊື່ໆເນາະ. ຕອບແນວໃດກໍໄດ້ຕົວນີ້ນະ depend on you everybody. Now go back, go to question number two. Okay, question number two, you. What do you often eat for breakfast? Okay, what do you often eat for breakfast? ຊື່ໆບໍ່? ໂດຍ. Okay, what do you often eat for breakfast? ເນາະ ຄຳວ່າ often ຢູ່ໃນທີ່ນີ້ແປຄວາມໝາຍວ່າ ຄັນແປຕາມຕົວແປເລື້ອຍໆເນາະ ແຕ່ວ່າເຮົາແປຄວາມໝາຍວ່າປົກກະຕິກໍໄດ້ເນາະ ປົກກະຕິ ຫຼືວ່າເຈົ້າກິນອາຫານ ເຈົ້າກິນອີ່ຫຍັງເປັນອາຫານເຊົ້າເລື້ອຍໆນະເນາະ ເອົາຈັ່ງຊີ້ກໍໄດ້. ໂອເຄ ເອົາຕອບເບິ່ງດູບັດນີ້ນະ ເວລາເວົ້າຄຳຖາມວ່າເປັນສູດບາດດຽວ ເຮົາເອົາ what ວ່າຫຍັງ? I often. What often ບໍ່? How often ບໍ່? ນະ. What do you often eat? What do you often eat for breakfast ເນາະ. ໂອເຄ I ເນາະ ແລ້ວ I ເດີ ບັດນີ້ບໍ່ຕອບ yes or no ເດີ ບັດນີ້ ຄັນວ່າຂຶ້ນຕົ້ນດ້ວຍຕົວຄຳຖາມ WH ນີ້ນະ ຫຼືວ່າຂຶ້ນຕົ້ນດ້ວຍ how ນີ້ ເວລາຕອບ ຕອບເອົາຂໍ້ມູນມັນເດີ. I ຫຍັງບັດນີ້ນະ? I often ນີ້ເນາະ I often ຫຍັງ? Eat for breakfast. Eat. I often eat, eat ແລ້ວຕົວນີ້ອັນນັ້ນເດີ ເຮົາກິນອີ່ຫຍັງເອົາມາໃສ່ແລ້ວຈຶ່ງຄ່ອຍເປັນອາຫານເຊົ້າເດີ. I often eat ຫຍັງ? Eat ແລ້ວກໍເອົາອາຫານມາໃສ່ກ່ອນ ແລ້ວຈຶ່ງຄ່ອຍ for breakfast ຄ່ອຍກິນອັນນີ້ສຳລັບອາຫານເຊົ້າຈັ່ງຊີ້ເດ້. ສ່ວນເຮົາກິນອີ່ຫຍັງ? ເຮົາກິນ ຕອນເຊົ້າບໍ່ຄ່ອຍກິນອາຫານໜັກປານໃດເນາະ ອາຫານໜັກ ກິນອາຫານເບົາເນາະ. ສ່ວນຫຼາຍ I often eat ຫຍັງບັດນີ້ນະ? Noodle soup. ສ່ວນຫຼາຍກິນໝີ່ ກິນເຂົ້າປຽກເນາະ. ຄັນປະເພດເສັ້ນເຮົາໃສ່ noodle soup ເນາະ ໃສ່ noodle soup ກໍໄດ້ເນາະ. ຄັນວ່າຊີ້ນງົວຊີ້ນຫຍັງເອົາມາໄວ້ທາງໜ້າມັນເດີ. ຄັນວ່າພວກເສັ້ນພວກໝີ່ເຮົາໃສ່ noodle ກໍໄດ້ເນາະ ພວກຝຣັ່ງ noodle soup. ໂອເຄ noodle soup for ອັນນີ້ເປັນຕົວປ່ຽນເດີ ໃສ່ອາຫານອີ່ຫຍັງກໍໄດ້ ແລ້ວແຕ່ I often eat noodle soup for ຫຍັງ? Break ຫຍັງ? Breakfast. Breakfast ເດີ ອັນນີ້ອ່ານວ່າ first ຄັນວ່າຢູ່ຕົວດຽວມັນອ່ານວ່າ fast ເນາະ ວ່າ first ຄັນວ່າຢູ່ນຳກັນອ່ານວ່າ breakfast. ໂອເຄ I often eat ແຕ່ວ່າເວລາເຮົາຕອບນີ້ແມ່ນຕອບເອົາແຕ່ຕົວນີ້ກໍໄດ້ນະ ຕອບເອົາແຕ່ໃຈຄວາມອັນນີ້ເນາະ noodle soup ເນາະ. What do you often eat for breakfast? ເຮົາກໍຕອບວ່າ noodle soup ຕອບຄຳດຽວນີ້ກໍໄດ້ ຫຼືວ່າຕອບເບິດກໍໄດ້ I often eat noodle soup for breakfast. ໂອເຄ ມີຕົວຕໍ່ອີກບໍ່? Do you think it is healthy food? ໂອເຄ ຕົວຕໍ່ຕົວນີ້ຕິ ຕົວ number two ບໍ່? ໂອເຄ do you think ຫຍັງ? Do you think it is healthy food? Do you think is it ເນາະ do you think it is, is ນະລະ do you think it is ເນາະ ເປັນ do you think is healthy food? ເຈົ້າຄິດວ່າມັນເປັນອາຫານທີ່ດີຕໍ່ສຸຂະພາບ. Healthy food ໝາຍຄວາມວ່າອາຫານທີ່ດີຕໍ່ສຸຂະພາບ ຫຼືອາຫານເພື່ອສຸຂະພາບກໍໄດ້. ແມ່ນຫຼືບໍ່ແມ່ນ? Do you think ເນາະ ເຈົ້າຄິດວ່າແມ່ນບໍ່? ອັນນີ້ແມ່ນຄວາມເຫັນຂອງເຮົາ ແລ້ວແຕ່ເຮົາຊິຕອບວ່າແມ່ນຫຼືບໍ່ແມ່ນ. Yes, yes, yes ກໍໄດ້ ຫຼືວ່າຄັນເຮົາບອກ yes of ຫຍັງ? Of course ກໍໄດ້ ແນ່ນອນເນາະ ເປັນທາດແປ້ງເນາະ ຖ້າໃສ່ແປ້ງນົວຫຼາຍບໍ່ດີເນາະ ມັນນົວເດ້ເນາະ. ໂອເຄ ຕອບແນວໃດກໍໄດ້ເດີ ເຮົາຄືຊິບໍ່ຕອບວ່າ no ດອກເນາະ ເຮົາກິນເອງເດ້ເນາະ ເຮົາຕອບວ່າ it's okay ກໍໄດ້ເນາະ ເຮົາບໍ່ຕອບໂອເຄເນາະ ໃສ່ yes, yes, no, of course. ໂອເຄ ປົກກະຕິ ອັນນີ້ແມ່ນ ແລ້ວແຕ່ເດີວ່າຜູ້ໃດຊິຕອບແນວໃດກໍໄດ້ເນາະ ກິນແມ່ນອາຫານເພື່ອສຸຂະພາບແມ່ນຫຼືບໍ່ແມ່ນເນາະ yes, no, of course. ກິນຫຍັງລະ ຊິຊື້ມາ ໄດ້ກໍໄດ້ ໄດ້ກໍໄດ້ ໄປອີກວ່າມື້ນີ້ນະ ກິນເລັກນ້ອຍບໍ່ໄດ້ມາຫວາ? ບໍ່ຄິດ ບໍ່ຄິດຢາກເຂົ້າໄປກິນເຂົ້າປຽກເນາະ. I often eat noodle soup for breakfast and yes, of course. Do you think it's not, it is ນະ ວ່າເປັນ is, do you think is healthy food? ຄຳວ່າ is healthy food ມັນເຮົາໃຊ້ໄດ້ກັບຫຼາຍປະເພດເດີ. ສົມມຸດວ່າເຮົາໄປກິນເນາະ ໄປກິນຫຍັງ ໄປກິນອາຫານນີ້ແລ້ວ ເອົາ ແຕ່ມັນດີຕໍ່ສຸຂະພາບບໍ່ ຈັ່ງຊີ້ນະ ອາຫານບາງເທື່ອເນາະ ເບິ່ງໜ້າຕາມັນເປັນຕາກິນ ມັນດີຕໍ່ສຸຂະພາບບໍ່? Yes, it is. ຄັນວ່າດີຕໍ່ສຸຂະພາບ ໂອເຄ ເຮົາຈັ່ງຊີ້ກໍໄດ້ເດີ ຕົວຂະຫຍາຍຄວາມຕົວນີ້ ສົມມຸດວ່າ good for ເນາະ good for health ອັນນີ້ມັນດີຕໍ່ສຸຂະພາບເດີ good for health. ແຕ່ວ່າຄັນວ່າບໍ່ດີໃສ່ bad ໃສ່ bad ກໍໄດ້ເນາະ ອັນນີ້ບໍ່ດີເນາະ ບໍ່ດີຕໍ່ສຸຂະພາບນະ ໃສ່ bad for health. It's bad for your health. It's bad for your teeth ເນາະ ອັນນີ້ບໍ່ດີຕໍ່ແຂ້ວນະ ກິນຂະໜົມຫຼາຍເນາະ ບອກລູກວ່າ It's bad for your teeth ເນາະ ມັນບໍ່ດີຕໍ່ແຂ້ວ ບໍ່ດີຕໍ່ຫຍັງໃສ່ເດີ It's good or bad for your health ເນາະ ເອົາສົມມຸດ for example ສົມມຸດເຮົາເວົ້າວ່າ if you eat spicy food, spicy ເນາະ spicy food a lot ຖ້າວ່າກິນອາຫານເຜັດຫຼາຍ it's bad for your health ມັນບໍ່ດີຕໍ່ສຸຂະພາບເຈົ້າຈັ່ງຊີ້ນະ ສົມມຸດເຮົາເຕືອນໝູ່ເດ້ ໂອເຄ if you eat fruit a lot, it's good for your health ເຫັນບໍ່ ກົງກັນຂ້າມ ເຮົາກິນໝາກໄມ້ຫຼາຍ ມັນດີຕໍ່ສຸຂະພາບ ສະນັ້ນຄຳສັບຕົວນີ້ ຕົວຂະຫຍາຍຄວາມອັນນີ້ເດີ ໂອເຄ ເຄລຍຢູ່ບໍ່? ນຳທັນບໍ່? ນຳທັນເນາະ ເຈົ້າຈະໄດ້ຕອບເອົາເອງໄດ້ ອັນນີ້ຕອບເປັນຕົວຢ່າງເນາະ ພາກັນໄດ້ອອກມາເວົ້າໄດ້ເນາະ ອອກມາເວົ້າອີກ ເວົ້າຫຼາຍໆເນາະ ເຮັດແນວໃດກໍເຮັດເນາະ ຮຽນໄປແລ້ວກໍເວົ້າໃຫ້ມັນໄດ້ ຈຶ່ງມີປະສິດທິຜົນອອກມາໄດ້ເນາະ ໂອເຄ number three, number three ເບິ່ງແລ້ວບໍ່ next person, Mister ນ້ອຍ number three. What time do you arrive at school or work? Okay, depend on you. If you work or student ເດີ ຕົວນີ້ແມ່ນ ສົມມຸດເຮົາເຮັດວຽກ ກໍແມ່ນເວົ້າວ່າ I arrive at work ຄັນວ່າເຮົາໄປຮຽນ I arrive at school ຄຳວ່າ school ນີ້ຄວາມໝາຍກວ້າງເນາະ ຄັນໄປຮຽນມະຫາໄລກໍບາງເທື່ອເວົ້າ school ກໍໄດ້ I go to school ເນາະ ແຕ່ແປຕາມໂຕໂຮງຮຽນນັ້ນແຫຼະ ໂຮງຮຽນ ມ.ປາຍ ມ.ຕົ້ນ ໂອເຄ what ຫຍັງກໍ What time do you arrive at school or work? ໂອເຄ what time do you arrive ເນາະ what time do you arrive at school? ຄຳວ່າ arrive ແມ່ນມີໜ້ອຍໜຶ່ງເດີ arrive at school ເນາະ what time do you ບາງຄົນມັກງ່າຍເນາະ ບໍ່ອອກສຽງ what time do you arrive ເນາະ at school ບາງເທື່ອມັນຟັງເຂົ້າໃຈຢູ່ ແຕ່ວ່າຄັນເຮົາ arrive ແລ້ວມັນຄວາມໝາຍຕ່າງເນາະ ສະນັ້ນເວລາເວົ້າພາສາອັງກິດ ພະຍາຍາມເວົ້າໃຫ້ມັນຖືກທີ່ສຸດເທົ່າທີ່ຈະຖືກໄດ້ເດີ ພະຍາຍາມອອກສຽງໃຫ້ມັນເປັນຂອງມັນຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ ແລ້ວເຮົາຊິອັນໄດ້ຝຶກໄປເທື່ອລະໜ້ອຍ What time do you arrive at school or work? ໂອເຄ I ອີ່ຫຍັງ I Always. I arrive ຄືເກົ່າເນາະ I arrive at ຫຍັງ at school, at school ຄັນເຮົາຮອດໂຮງຮຽນເນາະ ຮອດບ່ອນຮຽນໜັງສື ຫຼືວ່າຮອດບ່ອນເຮັດວຽກ I arrive at school, at work, at ອີກເດີ at ກັບ at ນີ້ບໍ່ຜິດເດີ at ຕົວນີ້ບອກສະຖານທີ່ at ຕົວນີ້ບອກເວລາເດີ ສະນັ້ນບໍ່ແມ່ນວ່າເຮົາມີ at ສອງເທື່ອແລ້ວຜິດເດ້ເນາະ ໄປສອນຫຼາຍບ່ອນ ເຂົາວ່າ ເອົ້າ ຄືວ່າມີ at ສອງເທື່ອມັນບໍ່ຜິດບໍ? ບໍ່ຜິດເນາະ ເພາະມັນເຮັດໜ້າທີ່ຄົນລະຢ່າງເດ້ ອັນນີ້ບອກສະຖານທີ່ ອັນນີ້ບອກເວລາ ເອົາ ບັດນີ້ at ຈັກໂມງກໍໄດ້ເດີ ສົມມຸດວ່າເວົ້າເລື່ອງໂມງອີກເນາະ ໄປຮອດ ໄປຮອດ ມັນສົມມຸດວ່າປະມານຕອນເຊົ້າ ປະມານ at At 8. ຄັນວ່າ 8 ໂມງຕົງ ເຮົາເວົ້າຈັ່ງຊີ້ບໍ່ໄດ້ເດີ ໃສ່ at, at o'clock ແລ້ວເນາະ ຄັນວ່າຕົງຫັ້ນນະ ຫຼືວ່າ 8 ໂມງປາຍ 15 ບາງບ່ອນເນາະ 15 ນີ້ກໍໃສ່ at 15 ແລ້ວແຫຼະເນາະ ແຕ່ວ່າຄັນພວກເຈົ້າຢາກໄລ່ເປັນຊົ່ວໂມງ ຫຼືເປັນນາທີມາ ແມ່ນຕ້ອງໄລ່ນັບເລກໃຫ້ໄດ້ຮອດ 60 ໄດ໋ ຈຶ່ງນັບໄດ້ແມ່ນບໍ່? ຢ່າງໜ້ອຍກໍ 59 ເນາະ 1 ຮອດ 59 ສົມມຸດວ່າເຮົາມາຮອດ 5 ໂມງ 55 ຈັ່ງຊີ້ນະ 5:55 ເນາະ ແລ້ວສຳຄັນເດີ ຄັນເຮົາບໍ່ຮູ້ວ່າແມ່ນຕອນເຊົ້າ ຫຼືຕອນສວຍ ແລ້ວເຮົາຈະໃສ່ AM ເນາະ ອັນນີ້ແມ່ນມັນຈະແທນໃຫ້ຕອນເຊົ້າ in the morning ຫັ້ນນະເນາະ ຄຳວ່າ morning ມັນແທນໃຫ້ morning ແລ້ວ PM ແມ່ນແທນໃຫ້ evening ຫັ້ນນະເນາະ ຕອນແລງເດ້ ໃສ່ຕົວນີ້ເຂົ້າໄປກໍດີເນາະ ເພື່ອກັນຄວາມສັບສົນວ່າຮອດຈັກໂມງ I arrive at school, at work at 8 o'clock or at 15 AM or PM ເນາະ ໂອເຄ ມີຄຳຖາມຕໍ່ບໍ່ຕົວນັ້ນ? ເບິດແລ້ວບໍ່? ຄຳຖາມດຽວບໍ່? ຂໍ້ number three. ມີຕໍ່ ມີຕໍ່ດີເນາະ ເອົາຕໍ່ມາ. Are you ever late? Are you ever late? ເຄີຍຊ້າບໍ່? ເຄີຍຫຼືບໍ່ເຄີຍ? ມັນຄວາມຈິງເນາະ yes or no ເທົ່ານັ້ນເນາະ ຫຼືວ່າ sometimes ກໍໄດ້ເດີ ແລ້ວແຕ່ບອກຄວາມຖີ່ກໍໄດ້ ບາງເທື່ອເນາະ ບາງເທື່ອ maybe ບາງເທື່ອ ສົມມຸດວ່າ are you ever late ເຄີຍບໍ່? ເຄີຍກໍ yes ເນາະ yes some ສ່ວນຫຼາຍກໍເຄີຍເນາະ ບໍ່ມີໃຜຕົງຕະຫຼອດ ບາງເທື່ອ ແຕ່ວ່າເຮົາບອກວ່າ sometimes ບາງຄັ້ງ ອັນນີ້ມັນຢາກເຄີຍເລີຍໆໄດ້ 50% ເນາະ ສະແດງວ່າໄຂວ້ກັນເນາະ ສະນັ້ນ ດົນໆຂາດເທື່ອໜຶ່ງເນາະ ເກືອບວ່າບໍ່ໄດ້ຂາດ rarely ອັນນີ້ແມ່ນປະມານ 3% ເນາະ ດົນໆຂາດເທື່ອໜຶ່ງ ຫຼືວ່າ seldom ກໍໄດ້ ເກືອບຈະບໍ່ໄດ້ຂາດເນາະ ເກືອບຈະບໍ່ຊ້ານະ ອັນນີ້ແມ່ນແບບວ່າມີ 10 ມື້ແລ້ວເຮົາຊ້າຢູ່ປະມານມື້ໜຶ່ງກໍໄດ້ yes sometimes, yes rarely or seldom ເນາະ ບາງ ເຄີຍຢູ່ ແຕ່ບາງຄັ້ງ ດົນໆເທື່ອໜຶ່ງ ກໍເກືອບວ່າບໍ່ເຄີຍເລີຍຈັ່ງຊີ້ນະ ໂອເຄ number four ເອົາ number four ພວກເຈົ້າຕອບຈັ່ງຊີ້ບໍ່? ລັກສະນະການຕອບ ຕອບແບບນີ້ຕິ ຕອບເອງນະ ຕອບ ບໍ່ ອັນ ວິທີການຕອບ ຕອບເອງນະ ຕອບແບບນີ້ບໍ່? ແມ່ນ. ຄັນວ່າຕອບລັກສະນະລວງນີ້ມັນກໍແມ່ນແຫຼະເນາະ ອາຈານ ເວລາຕອບອາຈານຢາກໃຫ້ຂຽນຍາວໆຈັ່ງຊີ້ແຫຼະເນາະ ແລ້ວມາຄວາຍອອກວ່າຈຸດໃດມັນສຳຄັນ ຄຳຕອບມັນແທ້ໆ ມາຄວາຍຈັ່ງຊີ້ເອົາເດີ. ໂອເຄ number four, next person, number four ມື້ນີ້ນະ Sister ລັດ number four ອ່ານເອງຕອບເອງເດີ ອ່ານມາມື້ນີ້ນະ. What time do you eat lunch? What time do you eat lunch? ເດີ ເອົາໃໝ່ມື້ນີ້ນະ what What time do you eat lunch? ໂອເຄ what time do you eat lunch? What time ກໍໄດ້ what time ກໍໄດ້ເນາະ what time do you eat lunch ເນາະ ເຈົ້າກິນເຂົ້າສວຍຈັກໂມງບັດນີ້ນະ? I ຫຍັງ? I eat lunch. ອາຈານເຄີຍບອກຫຼາຍເທື່ອແລ້ວ ຄຳວ່າ eat ນີ້ນະ ຄັນບໍ່ຢາກໃສ່ eat ແລ້ວເປັນຄາບເຂົ້າທີ່ວ່າແຍກອອກມານະ ຄາບເຂົ້າໃສ່ have ກໍໄດ້ເດີ. ບໍ່ ເວລາໃສ່ have ກັບຄາບເຂົ້າບໍ່ໄດ້ແປວ່າມີເດ້ເນາະ ສ່ວນຫຼາຍມັນຈະແປລັກສະນະວ່າກິນເດີ. I have ຫຼືວ່າ I eat I eat lunch ຫຍັງ? Lunch ເດີ lunch at ຫຍັງ? ບອກເວລາເນາະ. 11 ເອີ Yes, 11. 11 ຫຍັງ? 11 ຕົງບໍ່? ບໍ່ຕົງບໍ່? 11 ຕົງບໍ່? 11 ເທົ່າໃດ? 11 11 ໂມງ half past. ເອີ 11 ໂມງ 30 ເນາະ 11 ໂມງ 30 ໃສ່ half past 11 ກໍໄດ້ 11:30 ເນາະ ຫຼືວ່າຄັນວ່າບໍ່ໝັ້ນໃຈໃສ່ about ກໍໄດ້ເດີ ບາງເທື່ອມັນບໍ່ແນ່ບໍ່ນອນເນາະ. ແຕ່ວ່າຄັນເຮັດວຽກຢູ່ບໍລິສັດຫຍັງຢາກແນ່ນອນແນ່ເນາະ ເວລາກິນເຂົ້າຫຍັງເນາະ. ໃສ່ about ຫຍັງ about ບໍ່ໃສ່ at ກໍໄດ້ເດີ ຄັນວ່າປະມານ ເອີ້ນປະມານເນາະ ປະມານ ຄັນວ່າປະມານ ຢາກຕົງໆ ທ່ຽງໆ ສ່ຳ ກະວ່າແມ່ນສ່ຳນີ້ ແລ້ວແມ່ນໃສ່ at ແຕ່ວ່າກະວ່າບໍ່ແນ່ໃຈ ບາງເທື່ອບາງມື້ 11 ໂມງ ບາງມື້ 11 ໂມງ 30 ໃສ່ at ຫຼືວ່າໃສ່ about ເນາະ ຕົວນີ້. ໂອເຄ ມີຄຳຖາມຕໍ່ອີກບໍ່? ມີ. ເອີ ດີຫຼາຍເນາະ ຕົວນີ້. Do you eat alone? Alone. ເອີ do you eat alone or with other people? ໂອເຄ do you eat ເດີ ເອົາແມ່ນເນາະ Eat alone. Do you eat alone or with other ເດີ ອັນນັ້ນ other ເດີ ບໍ່ໃຊ່ other ເນາະ ເປັນ other ເນາະ other people ເອີ other people. Do you eat alone or with other people? ເຈົ້າກິນຄົນດຽວ ຫຼືວ່າກິນກັບຄົນອື່ນ? ຕອບວ່າ I ເອົາຄືເກົ່າເນາະ I eat I eat boyfriend. ເອີ I eat ເອີ ຕອບຈັ່ງຊີ້ I eat with ເນາະ ຈັ່ງຊີ້ເດີ ສ່ວນກັບ with other people ນະ ແຕ່ວ່າຄັນວ່າ suppose ເຈາະຈົງລົງໄປຄົນອື່ນນັ້ນນະ ຄົນອື່ນແມ່ນໃຜ ລະໃສ່ with my ເອີ my boyfriend ຖືກຕ້ອງເນາະ with my boyfriend ເນາະ I eat with my boyfriend ເນາະ ສົມມຸດວ່າ with my boyfriend ລະກໍໄດ້ເດີ with my boyfriend ຫຼືວ່າຄັນມີຫຼາຍຄົນເປັນຫ້ອງການກິນລວມ ໃສ່ with other people ເດີ with other people. ຝ່າຍ Miss ຕາ ບັດນີ້ນະ ຕາເວົ້າເບິ່ງດູ. What time do you get up? ເອີຍ what time do you get home after school? ໂອເຄ what time do you get home ເນາະ what time do you get home after school ເນາະ. ຄຳວ່າ get ນັ້ນແປວ່າກັບກໍໄດ້ເນາະ ເຈົ້າກັບບ້ານຫຼັງຈາກເລີກໂຮງຮຽນຈັກໂມງເດີ get ໄປຮອດບ້ານນະ ຄວາມໝາຍນະ ຮອດບ້ານ ກັບບ້ານ. What time do you ບາດນີ້ I ຫຍັງ? ຄຳວ່າ get ໃນທີ່ນີ້ໝາຍເຖິງ go ຫັ້ນແຫຼະເດີ. I get home. ສ່ວນຫຼາຍໃສ່ go ແລະໃສ່ get ກໍໄດ້ເນາະ. How can I get there ເນາະ ໄປທີ່ນັ້ນໄດ້ຈັ່ງໃດ? How can I go there ກໍໄດ້. What time do you get home after school ເນາະ after school ຫຼື after work ກໍໄດ້ເດີ ແລ້ວແຕ່ເດີ ໃສ່ ຄັນວ່າຫຼັງເລີກວຽກກໍໃສ່ work ຫຼັງເລີກໂຮງຮຽນ ເຮົາເລີກໂຮງຮຽນກໍໃສ່ school. I get home ຫຍັງ? ອ່ານຄຳຖາມຄືນໃໝ່ Read the question. What time do you get home after school? ໂອເຄ I get home ຫຍັງ? ກັບບ້ານ ຮອດບ້ານ I get home at 8. At 12. At ໃສ່ at ຄືເກົ່າເດີ ໃສ່ໂມງເນາະ ຮອດບ້ານ ກັບບ້ານບາດນີ້ນະ I get home at 12. 12 o'clock. 12 12 ຫຍັງ? 12 o'clock. 12 o'clock ກໍໄດ້ນະ 12 o'clock. After. After ຫຍັງ? After school. After ໄປໃສ່ໜ້າສະຖານໂຮງຮຽນມັນເລີກເດີ ໝາຍວ່າແລ້ວເນາະ ເລີກນະ ຫຼັງຈາກໂຮງຮຽນ after ໃສ່ work ກໍໄດ້ ແລ້ວແຕ່ເດີ ຫຼືວ່າອັນນີ້ແມ່ນແລ້ວແຕ່ຕົວປ່ຽນເນາະ. ຄັນເຮົາຢາກເວົ້າສັ້ນຂຶ້ນກໍເວົ້າໃນຕົວນີ້ກໍໄດ້ເດີ I get home at 12 o'clock ເນາະ after school or after work ເນາະ at 12 o'clock ເນາະ. ໂອເຄ ມີຄຳຖາມຕໍ່ບໍ່? Are you tired when you get home? Are you tired ເນາະ Are you tired when you get Get home. Get home ຄວາມໝາຍວ່ານີ້ໄປຮອດເດີ ຈະໄປຮອດບ້ານຫຼັງຈາກເລີກໂຮງຮຽນຈັກໂມງເນາະ ແລ້ວຫຼັງຈາກ Are you tired when you get ຫຍັງ? Get home ແປວ່າເຈົ້າເມື່ອຍບໍ່ ຫຼັງຈາກຮອດເຮືອນຮອດຊານເນາະ ເມື່ອຍຫຼືບໍ່ເມື່ອຍ? ແລ້ວນີ້ຕອບແນວໃດ? Are you tired? ຄັນວ່າຂຶ້ນຕົ້ນດ້ວຍ are verb to be ນີ້ນະ ເວລາຕອບກໍໃສ່ yes or no ເນາະ. I am. Yes, I am. ຄັນວ່າທຳມະດາກໍ so so ເນາະ ທຳມະດາເນາະ. ຄັນວ່າເມື່ອຍແລ້ວແມ່ນ yes ເນາະ yes ຫຼືວ່າ of course ຄືເກົ່າເນາະ ຄັນເມື່ອຍເນາະ ເມື່ອຍ ຫຼືວ່າໃສ່ certainly ກໍໄດ້ ເມື່ອຍເນາະ ເມື່ອຍ. ແລ້ວຄັນວ່າທຳມະດາກໍໃສ່ so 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 ຫຼືວ່າ sometimes ແລ້ວແຕ່ຄວາມຖີ່ເດີ ໄປ sometimes ແລ້ວຕົວທາງຫຼັງແມ່ນເຮົາມາຕໍ່ກໍໄດ້ເດີ when ຫຍັງ I get ຫຍັງ? When I get home. Get home ເນາະ ຫຼັງຈາກຮອດເຮືອນ. ບາງຄັ້ງນີ້ແມ່ນທາງໜ້າ ບາງເທື່ອ ບາງຄັ້ງ ປົກກະຕິອີ່ຫຍັງ ແລ້ວແຕ່ ແມ່ນຄວາມຖີ່ຂອງເຮົາໃນການເມື່ອຍຫຼືບໍ່ເມື່ອຍເດີ. Yes, of course ເນາະ of course ຫຼືວ່າ certainly certainly ເດີ when I get home. Okay, question number six ບາດນີ້ນະ Mister Sir ເວົ້າເບິ່ງ Sir number six. What's your favorite TV show? What's your favorite TV show? ໂອເຄ ໃສ່ my favorite ແລ້ວເວລາຕອບນະ ຕອບເຕັມເດີ ເຕັມມາດຕາ. ໂອເຄ ຕົວນີ້ໃສ່ຕົວ you ກໍໄດ້ ບໍ່ໃສ່ກໍໄດ້ເດີ. My favorite TV show show ເດີ show is ຫຍັງ? ເອົາຊື່ມັນມາໃສ່ເດີ ຊື່ລາຍການຢູ່ໃນຊ່ອງນະ ບາງເທື່ອຊ່ອງມັນມີຫຼາຍເນາະ. Action. ອັນນີ້ໝາຍເຖິງຊ່ອງຢູ່ໃນລາຍການ ລາຍການຢູ່ໃນຊ່ອງເນາະ ບາງເທື່ອຊ່ອງມັນມີຫຼາຍລາຍການ ກໍເອົາຊື່ມັນ ບາງເທື່ອຊື່ສະເພາະມັນກໍບໍ່ແປເດີ ແປໄປແລ້ວ ບາງເທື່ອມັນກໍບໍ່ແປ ບາງເທື່ອກໍແປເນາະ. ຢູ່ໄທອັນໂຕ Got Talent ນະ ອັນນັ້ນເຂົາບໍ່ແປ ເຂົາໄປເອົາລິຂະສິດມາແຕ່ຕ່າງປະເທດເນາະ ຢ່າງສາມຊ່າ ຫຍັງຕະຫຼົກ ເຮົາເວົ້າຊື່ແລ້ວຈຶ່ງຄ່ອຍອະທິບາຍວ່າມັນເປັນລາຍການອີ່ຫຍັງໄປເດີ ເວົ້າຊື່ມັນກ່ອນກໍດີເນາະ. ເຮົາເວົ້າຊື່ມັນແລ້ວຈຶ່ງຄ່ອຍອະທິບາຍລາຍລະອຽດໄປ. My favorite TV show is ຫຍັງ? ຕື່ມໃສ່ ແມ່ນອີ່ຫຍັງຕື່ມໃສ່ເດີ. I Can See Your Voice. ຕົວນັ້ນກໍໄດ້ເນາະ ລາຍການສະແດງ Take Me Out Thailand. Take Me Out Thailand. ສະນັ້ນ ບາງລາຍການບໍ່ຕ້ອງໄປແປມັນເດີ ບາງເທື່ອຊື່ໂຮງແຮມວ່າ Green Hotel ເນາະ. ໂຮງແຮມສີຂຽວ. ໂຮງແຮມສີຂຽວ ໄປແລ້ວບໍ່ຂຽວນັ້ນ ເຫຼືອງຢູ່ເນາະ ສີສົ້ມສີໄຂ່ຢູ່ເນາະ. ສະນັ້ນບໍ່ແນະນຳໃຫ້ແປເດີ ຊື່ເດີ. ລາວພລາຊາອີກ ຕ້ອງໄປແປ ໂດນ ອັນ ມີຫຼາຍເດ້ເນາະ. Take Me Out ເນາະ ສົມມຸດວ່າ Take Me Out Thailand ເດີ Thailand ມາໃນ Thailand ເນາະ Thailand ສ່ວນລາຍການເນາະ. ມີຕົວຕໍ່ບໍ່? Why do you like it? Why do you like it? ໂອເຄ ອັນນີ້ຄັກເນາະ ຄຳຖາມ Why do you like it? ໃສ່ because ເດີ ມັນ because ເດີນະ Because. Because ເນາະ because ຫຍັງ? ເຈົ້າມັກຍ້ອນອີ່ຫຍັງບັດນີ້ນະ? It's very fun and exciting. ໂອເຄ because Very fun. Is ຫຍັງ? Is a fun ເດີ. It's fun. Is a fun and ມັນມ່ວນ ແລ້ວກໍມັນຫຍັງ? ມັນຕື່ນເຕັ້ນເນາະ ໄດ້ ມັນລຸ້ນເດ້ເນາະ. It's fun and exciting ເດີ. Exciting. ລຸ້ນລະທຶກເນາະ. ມັນຊິໄດ້ຜູ້ໃດເນາະ? ມັນຊິໄດ້ຜູ້ໃດວະ? It's fun and exciting ເນາະ. ອີກເດີ ອີກຄືກັນເດີ exciting ເນາະ exciting ບໍ່ ອີກເດີ exciting ເພາະວ່າມັນມ່ວນແລ້ວກໍອີ່ຫຍັງ ຫຼາຍເນາະ ແລ້ວແຕ່ເຫດຜົນຂອງໃຜຂອງລາວເດີ ຂຽນແນວໃດກໍຂຽນໄປເນາະ. Number seven. Okay, next person. Number seven, Miss Tui. And read number seven and answer. How much time do you spend on online each day? Okay, how much time ເດີ how much time do you spend ຫຍັງ? Spend online. Online. Each day. Each day. ໂອເຄ ແຕ່ລະມື້ເຮົາໃຊ້ເວລາກັບອອນລາຍ ອອນລາຍໝາຍຄວາມວ່າໄປຫຼິ້ນອິນເຕີເນັດນັ້ນນະ ອອນລາຍກໍເວົ້າເລື່ອງອິນເຕີເນັດແມ່ນບໍ່? ໄປ ເຮົາຫຼິ້ນເນັດ ຫຼິ້ນຫຍັງ ຫຼິ້ນໂຕໃຊ້ສັນຍານນັ້ນແຫຼະ ຄວາມໝາຍລວມໆ. ໂອເຄ ພວກເຈົ້າເບິ່ງເດີ I spend ຄຳວ່າ spend ຕົວນີ້ໃຊ້ຄືກັນເດີ ໃຊ້ຫຼືວ່າຈ່າຍເດີ. ອັນນີ້ມັນໃຊ້ກັບອັນເວລາເດີ ເວລາຫຼືວ່າເງິນຕົວນີ້ນະ. ແຕ່ວ່າຄັນວ່າໃຊ້ເຄື່ອງຂອງ ໃຊ້ຄອມພິວເຕີ ໃຊ້ໂທລະສັບ ໃຊ້ use ເດີ. ການໃຊ້ມີສອງໃຊ້ເນາະ. ແຄ່ອະທິບາຍ ໃຊ້ເຄື່ອງຂອງ ໃຊ້ອຸປະກອນ ແຕ່ວ່າໃຊ້ເງິນ ໃຊ້ເວລາ ມັນໃຊ້ຄຳວ່າ spend ເດີ. ບໍ່ໃຊ້ I use my money ເດ້ເນາະ. ບໍ່ໃຊ້ I use, I spend my money ຫຼືວ່າ I spend my time ເນາະ, I spend my holiday. ໂອເຄ I spend on ຫຍັງ? On ແລ້ວກໍ online ຍາວວ່າງກັນບໍ່ ຫຼືວ່າເຂົາເຈົ້າຂຽນແນວໃດ? ອນລາຍ ຂີດຕໍ່ On ແລ້ວກໍ online ນີ້ບໍ່? On ຂີດຕໍ່ຕົວນີ້ບໍ່? ຂຽນຈັ່ງຊີ້ບໍ່? ໂອເຄ I spend on online ຫຍັງ? Each day ເອົາໄວ້ສຸດທ້າຍ ເອົາເວລາມາໃສ່ກັນ. ສ່ວນຫຼາຍເອົາປະມານຊະເນາະ ບໍ່ມີໃຜ exactly ເນາະ ບໍ່ມີໃຜແນ່ນອນເນາະ. About ຫຍັງ? About 2 hour. ຫຼາຍເດ້ເນາະ ມື້ໜຶ່ງເນາະ ໃຊ້ອອນລາຍເນາະ ໄປຊື້ເຄື່ອງຊື້ຂອງອີ່ຫຍັງແມ່ນເບິດເດ້ເນາະ ພວກອອນລາຍ 24 ຊົ່ວໂມງ. ເທື່ອປະມານຢ່າງຕ່ຳກໍ 6 ຊົ່ວໂມງເລີຍເນາະ ອາຈານເທື່ອເນາະ 6 ຊົ່ວໂມງຂຶ້ນເມືອແຫຼະ. ບາງຄົນເຮັດວຽກກັບຄອມພິວເຕີອີ່ຫຍັງເດ້ເນາະ. ອັນແລ້ວແຕ່ເດີ ຕົວປ່ຽນເດີ ເວລາເດີ about 6 ຫຍັງ? ຄັນວ່າກາຍ 1 ຊົ່ວໂມງຂຶ້ນໄປແລ້ວ ຄຳວ່າ hours ຕື່ມຕົວນີ້ເດີ ແຕ່ວ່າບໍ່ ຕົວ H ນີ້ເປັນ silent sound ບໍ່ມີສຽງເດີ ສຽງມັນບໍ່ອອກ. I spend on online about 6 hours each day ເດີ ແຕ່ລະມື້ເນາະ ແຕ່ລະລາຍ ເປັນລາຍວັນເດ້ຕົວນີ້ນະ ແຕ່ລະມື້ເດີ ຫຼືວ່າໃສ່ per day ກໍໄດ້ຕົວນີ້. ຄຳວ່າ each ຄັນບໍ່ຢາກໃສ່ each ໃສ່ per day ກໍໄດ້ນະ. ແຕ່ລະອັນນັ້ນຕໍ່ເນາະ ອັນນີ້ແປກໍແຕ່ລະ ອັນນີ້ແປວ່າຕໍ່. ໂອເຄ ມີຕົວຕໍ່ບໍ່ ຄຳຖາມ? ໂດຍ It is too much. ໂອເຄ Is it ເນາະ Is it ເດີ Is it ຫັ້ນນະ Is it ເປັນ Is it too much? ຫຼາຍໂພດບໍ່ເນາະ too much ຫຼາຍໂພດບໍ່? ອັນນີ້ແມ່ນຄວາມເຫັນຂອງເຮົາເນາະ. Not too much. No. ສົມມຸດວ່າຄັນບໍ່ຫຼາຍກໍແລ້ວແຕ່ ໃສ່ວ່າ not too much, I think it's normal ທຳມະດາເນາະ. ແລະ ແລ້ວແຕ່ເຮົາຊິຕອບເດີ ແລ້ວແຕ່ເຮົາຊິຕອບວ່າຫຼາຍຫຼືບໍ່ຫຼາຍ ຫຼາຍໂພດບໍ່ ເຮົາກໍທຳມະດາກໍຊັ້ນ. ແລ້ວແຕ່ເຮົາຊິຕອບເນາະ ຕອນນັ້ນ ຖາມວ່າ is it too much? ໂອເຄ ເອົາ number 8 ຕໍ່ number 8 ເລີຍຊະ ຕົວນີ້ຕອບວ່າຫຼາຍຫຼືບໍ່ຫຼາຍເນາະ. What time do you usually eat dinner? What time do you usually eat dinner? ປົກກະຕິແລ້ວເຈົ້າກິນເຂົ້າແລງຈັກໂມງເນາະ? What time do you usually eat dinner? I ຄືເກົ່າເນາະ I usually ຕອບມາ. I usually eat dinner at 8 o'clock. I usually eat dinner. Eat ຫຼືວ່າ have ຄືເກົ່າເດີ. Eat dinner, have dinner ຫຍັງ? At. At ຄັນບໍ່ໃສ່ at ໃສ່ about ເນາະ ຄັນກະວ່ານະ ມັນບໍ່ດຸນ ບໍ່ about ປະມານຈັກໂມງກິນເຂົ້າແລງ? ບໍ່ເກີນ 8 ເນາະ ສ່ວນຫຼາຍເນາະ. 7 ໂມງເຄິ່ງ. 7:30. ໂອເຄ ປະມານ 7 ໂມງເຄິ່ງເນາະ 9 ໂມງສ່ວນຫຼາຍບໍ່ກິນເນາະ. I usually eat or have dinner at about, at ກໍໄດ້ເດີ about ເນາະ ປະມານ PM ເນາະ ຕົວນີ້ເນາະ. ໃສ່ກໍໄດ້ ບໍ່ໃສ່ກໍໄດ້ ເຮົາບໍ່ໃສ່ກໍໄດ້ ຍ້ອນວ່າເຮົາບອກວ່າເຂົ້າແລງຕອນແລງແລ້ວເດ້. ໂອເຄ ມີຄຳຖາມຕໍ່ອີກບໍ່? No. ເບິດແລ້ວຫວາ? Yes. ໂອເຄ ຕົວນີ້ໄດ້ມີຕົວໃດຖາມບໍ່ຊັ້ນນະ? Number 9 ເວລາບໍ່ມີຕົວ S ບໍ່ອອກຕົວ S ແລ້ວກໍຈະດີໃຈເລີຍເນາະ. Number 9. ສ່ວນຫຼາຍບໍ່ມີລະມັກອອກແທ້ເນາະ ໄປສອນຢູ່ໃສກໍບໍ່ລອດເນາະ ສຽງຕົວ S. Number 9 ເອົາ number 9 ໂຕເຮົາບັດນີ້ນະ. ເອົາ ຍັງບໍ່ເບິດຕິ? ເບິດແລ້ວ ເບິດແລ້ວເນາະ. Number 9 ແມ່ນພໍດີ 10 ຄົນເນາະ ພໍດີ 10 ຄົນ ພໍດີຜູ້ລະຄຳຖາມ. How do you like to relax in the evening? How do you like ຫຍັງ? To relax. How do you like to relax? Relax. Or how do you like to relax in? Evening. In ຫຍັງ? Hobby. Number 9 ໃດ ຂໍ້ທີ 9. Number What hobby? ໃຈຮ້ອນເນາະ. What hobbies do you have? ໂອເຄ What hobbies do you have? ຄຳຖາມຕົວນີ້ເຮົາປີ້ນຖາມຂຶ້ນກໍໄດ້ ແມ່ນເຈົ້າມີງານອະດິເລກອີ່ຫຍັງແດ່ ແລ້ວເຮົາຖາມວ່າ What are your hobbies ກໍໄດ້ເດີ ຕົວນີ້ເດີ. Hobbies. ຄັນວ່າມາຂະຫຍາຍຄຳຖາມນຳກັນກໍໄດ້ What ຫຍັງ ມັນຖາມວ່າ What hob ຫຍັງ? ຕົວນີ້ມີ S ເດີ. What hobbies do you Do you have? Do you have? ໂອເຄ ມາຂະຫຍາຍຄຳຖາມກັນເດີ. ສ່ວນຫຼາຍແບບນີ້ບໍ່ຄ່ອຍໄດ້ຍິນປານໃດເນາະ ມັນມັກຖາມແບບນີ້ What are your hobbies? ໂອເຄ ຫຼືວ່າເຮົາຖາມແບບນີ້ກໍ Do you have Do you have ຫຼາຍເດີ ຄຳຖາມບໍ່ເບິດເນາະ ຖາມແນວໃດກໍໄດ້ ນັ້ນແຫຼະ ໄດ້ໄວຍາກອນໄປນຳເນາະ ເວລາແຈກກໍໄດ້ຫຼາຍຄຳຖາມ. Do you have any ຈະມີງານອະດິເລກອີ່ຫຍັງບໍ່ເນາະ? Do you have any hobbies? ເອົາ ຈັ່ງຊີ້ກໍໄດ້ເດີ ຂະຫຍາຍອອກມາອີກເນາະ ຕົວນີ້ ເປົ້າໝາຍຄືກັນ ແຕ່ວ່າງານອະດິເລກຂອງເຈົ້າມີຫຍັງ? ເຈົ້າມີງານອະດິເລກບໍ່ເດີ? What are your hobbies? Do you have any hobbies? ໂອເຄ What hobbies do you have? ເອົາ ຕອບເບິ່ງດູ. ອີ່ຫຍັງຄື NIS? ຕົວນີ້ບໍ່? ອັນນີ້ເຮົາຖາມກະໄວ້ເດີວ່າມີຫຼາຍບໍ່? ເຮົາໃສ່ຕົວດຽວໄດ້ບໍ່? ໄດ້ເນາະ ແຕ່ວ່າເວລາເຮົາຖາມ ຖາມເຜື່ອວ່າເຈົ້າມີອ້າຍຫຼືນ້ອງບໍ່? ເຮົາກໍຖາມເບິ່ງ Do you have any sisters or brothers? ອັນນີ້ສ່ວນຫຼາຍແລ້ວແຕ່ເຮົາຊິໃສ່ວ່າ ສ່ວນຫຼາຍເຮົາມັກໃສ່ເປັນຈຳນວນຫຼາຍເວລາເປັນຄຳຖາມນະ. ເຮົາບໍ່ໃສ່ໄດ້ບໍ່? ໄດ້ຄືກັນ. What hobby do you have? ບາງເທື່ອໝູ່ມີສອງອັນເດ້ເນາະ ຖາມເຜື່ອໄວ້ ແຕ່ເວລາຕອບແລ້ວແຕ່ເດີ ມີອັນດຽວກໍ I have ຫຍັງ? ບໍ່ແມ່ນວ່າເຮົາຖາມເປັນຈຳນວນຫຼາຍ ຕອບເປັນຈຳນວນຫຼາຍຕະຫຼອດໃດ໋. ຕອບຕາມຄວາມຈິງ ສົມມຸດວ່າເຮົາຖາມອັນງານອະດິເລກ ເຮົາມີແຕ່ອັນດຽວ ກໍບອກແຕ່ອັນດຽວເດີ. ເວລາຖາມ ຖາມໄວ້ຊື່ເນາະ. ໂອເຄ ເອົາ ຕອບແນວໃດບາດນີ້ນະ? ເອົາ ຕອບຕົວນີ້ເດີ. ພວກເຈົ້າເບິ່ງເດີ ຄຳຖາມຕົວສຸດທ້າຍນີ້ພິເສດເນາະ ມີຫຼືບໍ່ມີເນາະ? ເອົາ ກໍຊິໃສ່ yes or no ແຕ່ວ່າສອງອັນນີ້ຕ້ອງບອກເລີຍເນາະ ມີຫຼືບໍ່ມີ ອັນນີ້ນະ yes or no ເນາະ. ເອົາ I I hobbies is ວິທີການຕອບເດີ ວິທີການຕອບ ຕົວທຳອິດແມ່ນເຮົາຕອບຈັ່ງຊີ້ກໍໄດ້ I my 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 ເດີ My hobby. Do you have hobby ເນາະ? What have my my hobbies are ກໍລະນີມີຫຼາຍອັນເດີ ຫຼາຍອັນແມ່ນໃສ່ are ຄັນວ່າມີອັນດຽວລະແມ່ນ my hobby ອັນດຽວກໍໂລດເນາະ is ນັ້ນແຫຼະ ເຮົາກໍບໍ່ແຈ້ງມາຕົວນີ້ເນາະ. ສະນັ້ນ my hobbies are ງານອະດິເລກຂອງຂ້ອຍມີອີ່ຫຍັງແດ່? ເອົາ ມັນຖາມ ຂຽນມາບັດນີ້ນະ ມີຫຍັງ? ແລ້ວແຕ່ຈະມີຫຼາຍກວ່າໜຶ່ງອັນ ແລ້ວຂຽນຕົວເທິງ ມີອັນດຽວແລ້ວຂຽນຕົວລຸ່ມເດີ. ອາຈານຄິດວ່າມັນຄືຊິມີຫຼາຍກວ່າໜຶ່ງເລີຍເນາະ ງານອະດິເລກເດ້. What are your hobbies? ເອົາຂອງເຈົ້າບັດນີ້ນະ. Listen to music. ງານອະດິເລກ listen ເບິ່ງເດີ ທາງຫຼັງ are ຕົວນີ້ບໍ່ໄດ້ຕົກໃນ present continuous ເດີ ຕົວນີ້ເປັນ verb to be ທົ່ວໄປ ແມ່ນເດີ ແປວ່າແມ່ນ listen. ສະນັ້ນ ຄຳວ່າຟັງເອົາມາໃສ່ທາງຫຼັງຂອງຕົວ are ນີ້ນະ ພວກເຈົ້າແຈກຕື່ມ ing ທຸກຄຳສັບເດີ ຕົວນີ້ເດີ. ສົມມຸດວ່າ my hobbies are listening ເດີ ແລ້ວຄຳວ່າ listen ແມ່ນຈຸດພິເສດຂອງມັນແມ່ນເຮົາຟັງອີ່ຫຍັງ ເຮົາໃສ່ to ຂັ້ນເດີ ຕົວນີ້ເດີ ໃສ່ to listening to music ເນາະ ຟັງເພງຊີ້ນະ listening to radio ຟັງວິທະຍຸ listening to the news ຟັງຂ່າວເນາະ. ໂອເຄ my hobbies are listening to music ເນາະ ມັກຟັງເພງເນາະ ຕົວນີ້. ເອົາ ເຮັດອີ່ຫຍັງຕື່ມບັດນີ້ນະ? Tourist. ຮະ? ໄປທ່ຽວ. ໄປທ່ຽວຫວາ? ໄປທ່ຽວວ່າຈັ່ງໃດ? Traveling ເນາະ. ອັນນີ້ອ່ານວ່າ travel ເດີ ບໍ່ແມ່ນວ່າ travel ນະ ອ່ານວ່າ travel travel. ເວລາປົກກະຕິແລ້ວ ເວລາເຮົາຊິຕື່ມ ing ນະ ມັກຕື່ມຕົວ l ເດີ ຕື່ມກໍໄດ້ ບໍ່ຕື່ມກໍໄດ້ເດີ ຕົວນີ້ເດີ ຕື່ມ l traveling ເນາະ traveling ມັກໄປທ່ຽວເນາະ ທ່ຽວໃສ ເຮົາຂະຫຍາຍຄວາມອີກກໍໄດ້. My hobbies are listening to music, traveling to ໄປໃສ ມັກໄປທ່ຽວໄປໃສ ເຮົາໃສ່ to ເນາະ to new places ໄປສະຖານທີ່ໃໝ່ ຫຼືວ່າ to ຫຍັງ ໄປທ່ຽວທຳມະຊາດບໍ່? ວັງວຽງ. ແລ້ວເຮົາໄປຊົມທິວທັດທຳມະຊາດ ຫຼືວ່າຫຍັງ ໄປຊົມເມືອງ ຕົວເມືອງໃສນະ go ຫຍັງນະ go ອັນນີ້ເຮົາໄປທ່ຽວແບບໄປເບິ່ງ.